ຫົກເສົານີ້. ຊິເຮັດເຮືອນໃໝ່ຊະບໍ່? ໂອ້ ບໍ່ໄດ້ຝັນດອກວ່າຊິເຮັດໃໝ່ ບໍ່ຄອງແຫຼະ. ນີ້ແລ້ວເນາະ ຕອນນີ້ກໍສຸຂະພາບຮ່າງກາຍກໍແຂງແຮງຢູ່ເນາະ. ໂດຍ. ບໍ່ໄດ້ເຂົ້າມາແຕ່ເຫິງເລີຍ. ທາງທີມງານຫັ້ນແຫຼະພີ່ນ້ອງເອີຍ. ຫ້ອງນ້ຳຂອງຊຸມເຈົ້າເອງອັນນີ້ເນາະ. ໂດຍ. ຄືບໍ່ຫາຜ້າມາແອ້ມແດ່ຊັ້ນນະ? ເພິ່ນບໍ່ມີເວລາໄປຫາ ເພິ່ນຍັງເຮັດວຽກຢູ່ດຽວນີ້ ຢູ່ນີ້ແຫຼະ ແລ້ວໄປເຮັດວຽກເຮັດງານ. ອໍ ຄັນນີ້ແຫຼະເນາະ. ໂດຍ. ພໍໄດ້ຂີ່ໄປເຮັດວຽກເຮັດງານ. ໂດຍ. ໂອ້ ລົດເວັບລາວເດ້ ເວັບສະໄໝແຕ່ກ່ອນເດ້ນີ້ ທົນເດ້ນີ້. ພີ່ນ້ອງເນາະ ຕັດພາບມາກະມາພົບມາເຈີກັນຢູ່ນີ້ແຫຼະພີ່ນ້ອງເນາະ ຢູ່ກອກນ້ຳ. ໂອ້ຍ ພີ່ນ້ອງເອີຍເນາະ ຄັນຊິເວົ້າກະ ຄັນຊິວ່ານານແລ້ວພີ່ນ້ອງເນາະ ເຂດນີ້ກະທີ່ເຮົາບໍ່ໄດ້ເຂົ້າມາຢ້ຽມມາຢາມ ອັບເດດໃຫ້ພີ່ນ້ອງຕິດຕາມເບິ່ງນຳກັນ ຕັ້ງແຕ່ສຸຂະພາບຮ່າງກາຍເຈັບປ່ວຍໄຂ້ໂຊ ຈົນຮອດປັດຈຸບັນໃນຕອນນີ້ເນາະ. ພຸ້ນພີ່ນ້ອງເອີຍ ຊັກເສື້ອຜ້າໜ້າແພ ພີ່ນ້ອງອາດຈະລືມເນາະ ບາງພີ່ນ້ອງອາດຈະຍັງຈຳໄດ້ ເປັນເຄສຂອງທາງສາວນ້ຳເນາະ ທາງທີມງານເຮົາກໍເຄີຍຊົດຊ່ວຍຫຼາຍສິ່ງຫຼາຍຢ່າງ ແນວຢູ່ແນວກິນຕ່າງໆ ພາໄປໂຮງໝອກໂຮງໝໍ ຈົນຮອດປັດຈຸບັນຕອນນີ້ເນາະ ພີ່ນ້ອງເນາະ ສຸຂະພາບຮ່າງກາຍລາວນີ້ແຫຼະພີ່ນ້ອງເອີຍເນາະ ຕຸ້ຍອ້ວນພີແລ້ວພີ່ນ້ອງເອີຍເນາະ. ເອົາ ພາພີ່ພານ້ອງມາຢ້ຽມຢາມອັບເດດເຄສຂອງທາງສາວນ້ຳນຳກັນອີກເນາະ ພີ່ນ້ອງເນາະ ໃນນາມສະພານບຸນ ຫຼືວ່າກະຫ່າງເຫີນກັນນານແລ້ວເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ທັກທາຍສະບາຍດີພີ່ນ້ອງ ກະບ່າຍໂມງແລ້ວມື້ນີ້ພີ່ນ້ອງເນາະ ຢູ່ບ້ານຫຍັງເດ້ພີ່ນ້ອງເອີຍ ລືມແລ້ວອັນນີ້ເນາະ. ບ້ານຫຍັງແມ່ນີ້ນະ? ບ້ານຫຍັງອັນນີ້ນະ? ແກ້ງໄຂ່ບໍ່? ແກ້ງໄຂ່ລົງພຸ້ນລະວ່າ. ອັນນີ້ກະແກ້ງໄຂ່ຄືກັນບໍ່? ອໍ ເອົາ ຕາມນັ້ນແຫຼະຊະພີ່ນ້ອງເນາະ. ຢູ່ຕົງຂ້າມກັບບ້ານແກ້ງໄຂ່ ອັນນີ້ກະແກ້ງໄຂ່ຄືກັນວ່າຊັ້ນເນາະ. ເອົາເນາະ ພຸ້ນລະ ຕາມພູດຄຸຍນຳກັນກ່ອນທາງສາວນ້ຳເນາະ. ກິ່ນຫອມຫວຍໆແທ້ນີ້ເນາະ ສຸກແລ້ວບໍ່ນີ້? ໂອ້ຍເນາະ ເຄືອດຽວ ໂພດດີດໍນີ້ພີ່ນ້ອງເອີຍ. ເອົາ ຮູ້ສຶກວ່າມື້ນີ້ຢ້ານຟ້າຝົນຕົກແນ່ນອນ ບໍ່ຊຽງເຂົ້າມາຫາມື້ນີ້ເນາະ. ເອົາ ສະບາຍດີທາງສາວນ້ຳ. ປໍ ພີ່ນ້ອງເອີຍເນາະ ປ່ຽນໄປຫຼາຍເນາະ ຈາກສາວນ້ຳຄົນເກົ່າແຕ່ກີ້ເນາະ. ໂອ້ຍ ເຮັດຫຍັງກໍອັນນີ້ນະ? ຮະ? ຊັກໝວກ. ໂອ້ ຊັກໝວກ. ໂດຍ. ໂອ້ ໂດຍໆ ເອົາເນາະ ໄປສະເມືອເຮືອນເຈົ້າພຸ້ນລະ ເປັນຈັ່ງໃດເນາະ? ມາຢ້ຽມຢາມອັບເດດເບິ່ງກ່ອນ ເປັນຈັ່ງໃດເນາະ? ໃສ ຍັງຢູ່ເຮືອນຫຼັງເກົ່າຢູ່ບໍ່ ສາວນ້ຳ? ໂດຍ. ໂອ້ ເນາະ ຄືເກົ່າຄືເດີມເນາະ. ໂອ້ຍ ເອົາໆ ເປັນຈັ່ງໃດເນາະ? ເຮືອນຊານລານແປ້ນກໍຍັງບໍ່ທັນໄດ້ເຮັດໃໝ່ຢູ່ເນາະ. ຍັງ. ເຮັດໄຮ່ເຮັດຮົ້ວເຮັດສວນຢູ່ດຽວນີ້ກະ ໂດຍ. ປູກມັນ. ເຮັດຮົ້ວເຮັດສວນປູກມັນເນາະ. ນີ້ຫັກແລ້ວນີ້ ປວກກິນເບິດແລ້ວນີ້ກໍເນາະ. ໂອ້ ແຮງບໍ່ໄດ້ເດ້ນີ້ ຫັກເດ້ນີ້. ຍັງມາຮອບນີ້ລູກຊາຍຄືຫຼາຍຄົນແທ້? ສອງຄົນນັ້ນແລ້ວ. ຮະ? ສອງຄົນຄືເກົ່າລະວ່າເນາະ. ຄົນທີ່ບ້ານອັນນັ້ນ ເປັນບ່າວເລີຍທາງນີ້ກະເນາະ. ໃຫຍ່ໝົດ. ເອົາ ສາວນ້ຳເນາະ. ເອົາ ບໍ່ຊຽງ ຂໍອະນຸຍາດໜີບອັນນີ້ກ່ອນ. ເອົາ ເປັນຈັ່ງໃດເນາະ? ພາຂຶ້ນໄປອັນນັ້ນພຸ້ນກໍໄດ້. ເບິ່ງກ່ອນເນາະ. ຍັງຄືມີໄມ້ມີຕອກ ຊິເຮັດເຮືອນໃໝ່ບໍ່ນີ້? ບໍ່ ໄມ້ແຕ່ເກົ່າຫັ້ນແຫຼະ. ຮະ? ໄມ້ແຕ່ເກົ່າ. ນັ້ນແຫຼະ ໄມ້ຫັ້ນແຫຼະ. ໄດ້ແຕ່ເສົາ ແທ້ເຂົາໄປຈ້າງເຂົາໄດ້ 3 ລ້ານ. ໂອ້ ໄມ້ແຕ່ປີກາຍນີ້. ໄມ້ອັນຮັບຈ້າງເຂົາເຈົ້າຜ່າມາຊະບໍ່? ໂດຍ. ວ່າຊິເຮັດເຮືອນໃໝ່ຊະບໍ່? ເຈົ້າ. ໂອ້ ເຮົາໄປຮັບຈ້າງແລ້ວ ເຂົາເຈົ້າເລື່ອຍໃຫ້. ອໍ ໝົດ 2 ລ້ານ 8 3 ລ້ານພຸ້ນແຫຼະ. ເສົາສີ່ເສົາ ຫົກເສົາ. ດຽວຈັກໜ່ອຍຈັ່ງລົງໄປເບິ່ງເນາະ. ດຽວຄຸຍນີ້ກ່ອນຊະເນາະ. ບໍ່ໄດ້ມານານແລ້ວເນາະ. ຢູ່ດີມີແຮງເບິດທຸກຄົນຢູ່ບໍ່? ໂດຍ ຢູ່ດີມີແຮງ. ໂອ້ຍເນາະ. ເປັນຈັ່ງໃດຊະ ສຸຂະພາບຮ່າງກາຍ ໂລກປະຈຳຕົວເຈົ້າທີ່ຕອນນັ້ນ ແລະ ໃນຕອນນີ້? ມັນຕ່າງກັນຢູ່ ແຕ່ເຮັດວຽກກະໄປມື້ໜຶ່ງສອງສາມມື້ພັກຫັ້ນແຫຼະ ໄປແຕ່ຄາບໜຶ່ງວ່າຈັ່ງຊີ້ລະ. ໄດ້ໄປແຕ່ຄາບໜຶ່ງຫັ້ນແຫຼະ. ມື້ນີ້ກໍເອົາໄປປູກມັນຊ່ອຍ. ມື້ນີ້ໄປຄືກັນ. ເປັນມັນເນາະ. ມັນແຊບ ມັນຕາຍຫັ້ນນະ ປູກແຕ່ດົນແລ້ວ. ໂອ້ ມັນກໍໜ້ອຍໜຶ່ງນະ ມັນ. ໂດຍ. ເຮັດດິນຂະເຈົ້າບໍ່ໄດ້ຫຼາຍດອກ. ກໍຍັງອັນ ແມ່ນໄຄວ່າດຽວເຮັດວຽກເຮັດງານກໍໄດ້ແຫຼະເນາະ. ໂດຍ. ໄດ້ເຮັດຢູ່ ແຕ່ເກົ່າເຊີລຸກກໍບໍ່ໄດ້ ດຽວນີ້ເຊີໄດ້ເຮັດວຽກຄືກັນ. ເຮັດກໍບໍ່ໄດ້ ຢາກໄດ້ແບບແຕ່ເກົ່ານັ້ນເຊີມັນບໍ່ໄດ້. ແຕ່ວ່າກໍຍັງໄຄກວ່າເຮັດນັ້ນຢູ່ເນາະ. ແມ່ນ ໄຄກວ່າຍັງນອນຢູ່ນັ້ນເດ້ເນາະ ແບບຊັ້ນນີ້ຕິ. ບໍ່ໄຫວແລ້ວແບບເນາະ ຄັນວ່າຄືນອນອັນນີ້ນີ້. ອັນນີ້ເຮົາຖືວ່າສ່ຳນີ້ມັນດີແລ້ວ ສ່ຳນັ້ນກໍ ແມ່ນນັ້ນແຫຼະ ລາວເຮັດໄດ້ສ່ຳນັ້ນ. ບໍ່ໄດ້ຊ່ອຍວຽກແລ້ວ. ເຮົາໄປຮັບຈ້າງບ່ອນອື່ນບໍ່ໄດ້ ເຮັດຂອງຕົວເອງໄດ້ຢູ່. ໂດຍ. ຮັບຈ້າງຂອງໝູ່ໄດ້ ຫ້ວຍ ໝົດມື້ເລີຍ. ອັນນີ້ຂອງເຮົາເຮັດຄາບດຽວລະຢາ. ແມ່ນ ມື້ນີ້ຢຸດ ມື້ນີ້ເນາະ. ໂດຍ. ສັກໄຮ່ອີກ ພັກຜ່ອນ ບືນສັກເຂົ້າໄຮ່. ບືນສັກເຂົ້າໄຮ່. ເຮັດໄຮ່ເຮັດສວນເນາະ. ເຈົ້າ ຍາມນີ້ມີແຕ່ເຮັດໄຮ່ເຮັດ ສວນ ເຮັດລະພົດນັ້ນແຫຼະ ເຮັດຫຼາຍ ເຮົາຢູ່ເຮັດບໍ່ໄດ້ຫຼາຍດອກ. ມີແຕ່ຜົວນີ້ແຫຼະເຮັດວຽກຫຼາຍກວ່າໝູ່ເນາະ. ແມ່ນ. ເຮົາເຮັດແຕ່ຄາບໜຶ່ງ ສອງສາມມື້ເຮົາຢູ່ໜຶ່ງ. ມື້ໄປມື້ຢູ່. ອັນນ່າ ເປັນພວກບຳລຸງກິນຢາກິນຫຍັງກໍບໍ່ໄດ້ມີບໍ່ດຽວນີ້? ບໍ່ມີ. ບໍ່ໄດ້ກິນຫຍັງບໍ່ໄດ້ບໍ່ຊະຕອນນີ້ນະ? ບໍ່. ບໍ່ມີແນວກິນແລ້ວ. ອັນ ອ້າຍບອກທາງນ້ອຍໆ ເພິ່ນໄປຫຼິ້ນໝາກໄມ້ຢູ່ ສຽງດັງແທ້ນີ້ ໃຫ້ເພິ່ນໄປຫຼິ້ນພຸ້ນກໍໄດ້ໄປ. ມີແຕ່ກິນເຂົ້າກິນນ້ຳດຽວນີ້ເນາະ. ໂດຍ. ບໍ່ໄດ້ມີແນວຄະລຳຫຍັງບໍ່? ບໍ່. ເມື່ອຍຢູ່ບໍ່ຕອນນີ້ຊະ? ເມື່ອຍຢູ່ ເມື່ອຍເຮັດວຽກເຊົ້ານີ້. ເມື່ອຍເຮັດວຽກເນາະ. ໂດຍ. ທຳມະດາ ຄັນວ່າເມື່ອຍເຮັດວຽກເນາະ ບໍ່ເປັນຫຍັງດອກ. ບໍ່ສະບາຍນະ ເຮັດວຽກໜ້ອຍໜຶ່ງກໍເມື່ອຍ. ເມື່ອຍເນາະ. ໃຊ້ເບິ່ງຊອງມາກ່ອນ ເຮືອນຊານກ່ອນເນາະ. ເປັນຈັ່ງໃດອັນນີ້ເນາະ. ລົມພັດມານີ້ເຢັນຄັກປານຫຍັງເດ້ນີ້ເນາະ. ໂອ້ຍ ລົມມື້ນັ້ນແຮງອີ່ຫຼີ ຈຸເຮົາພາລູກເຮົາໄປພຸ້ນ ໄປຢູ່ເຮືອນເຂົາພຸ້ນ. ມື້ລົມແຮງມື້ນັ້ນບໍ່? ແມ່ນແຫຼະ ຊ່ອງເທື່ອຝົນຕົກຫັ້ນແຫຼະ ຈຸເຮົາກໍບໍ່ກ້າຢູ່ແລ້ວ ເຮືອນຕີກຕະຫຼອດ. ມັນຄວາຍໄປເລີຍບໍ່? ແມ່ນແຫຼະ. ແລ້ວມັນຢາກຫັກ ບໍ່ກ້າຢູ່ແຫຼະ ອຸ້ມລູກເຮົາໄປພຸ້ນ ຢ້ານ ເພາະວ່າເສົາມັນຫັກໝົດແລ້ວ ເຫັນຍັງແຕ່ເສົາຄ້ຳຊື່ໆ. ດຽວນີ້ໄດ໋. ໂດຍ. ນັ້ນເຮົາບໍ່ກ້າຢູ່. ເອົາຈັ່ງຊີ້ກໍໄດ້ຊະນະ ອັນພາລົງມາຣີວິວ ມາເລາະເບິ່ງແດ່ ລົງມາພີ້ກໍໄດ້ຊະນະ. ດຽວນີ້ກໍຄ່ຳເອົາແລ້ວນີ້ກໍເນາະ. ໂດຍ. ນີ້ແຫຼະນີ້ເນາະ. ຈັກປີແລ້ວກໍເຮືອນຫຼັງນີ້ນະ? 6-7 ປີແລ້ວ. 6-7 ປີ ກໍເປັນເຮືອນຊຸມເຈົ້ານີ້ບໍ່ ພາກັນສ້າງເຮັດເອົາ? ໂດຍ. ບໍ່ໄດ້ແມ່ນເຮືອນອັນເຮືອນພໍ່ເຮືອນແມ່ ເຮືອນປູ່ເຮືອນຍ່າເນາະ? ບໍ່. ໂອ້ ຂຶ້ນທະບຽນຄັກແນ່ນີ້ເນາະ. ນີ້ພີ່ນ້ອງເອີຍ ເຂົາຕິດ. ເອົາ ອັນນີ້ເພິ່ນຄືຂຽນບ້ານອາໄລ? ເອົາ ຂຶ້ນອັນນັ້ນ ພໍ່ບ້ານ ບ້ານອາໄລເດ້. ບ້ານອາໄລ ອາໄລນ້ອຍນີ້ບໍ່? ອາໄລໃຫຍ່. ອາໄລໃຫຍ່. ໂດຍ. ອໍ. ຂຶ້ນທະບຽນເນາະ ຢ່າງດີເລີຍ. ໂອ້ ໃຊ່ນະ ນີ້ແຫຼະ ບໍ່ກ້າຢູ່. ໂອ້ ນີ້ມັນຫຼຸດ ມັນຄ້າຍໆຄືຂີ້ດິນນະອີເນາະ. ແມ່ນແຫຼະ ປວກກັດ ມັນເຈາະໝົດເດ້ທາງໃນເດ້. ເສົາໂຕນັ້ນກໍໝົດແລ້ວຫັ້ນ ສອງເສົາ. ໃຊ່ນະ ອັນໃດເສົາທາງໃນຫັ້ນກໍມີແຕ່ຄ້ຳໝົດ. ຕົວຄ້ຳມັນບໍ່? ໂດຍ. ໂອ້ ອັນນີ້ໄມ້ ອັນນີ້ບໍ່ທີ່ວ່າຜ່າມານະ ສາວນ້ຳ? ໂດຍ. ມີເສົາຈັກຕົ້ນອັນນີ້ນະ? ຫົກ. ຮະ? ຫົກເສົານີ້. ຊິເຮັດເຮືອນໃໝ່ຊະບໍ່? ບໍ່ໄດ້ຝັນດອກວ່າຊິເຮັດໃໝ່ ບໍ່ຄອງແຫຼະ. ແຕ່ວ່າຢາກໄດ້ເຮືອນໃໝ່ເນາະ. ແມ່ນແຫຼະ ຢາກໄດ້ຢູ່. ຈັກປີແລ້ວອັນເສົາຫາໄດ້ນີ້ນະ? ປີກາຍນີ້. ເສົາປີທີ່ແລ້ວບໍ່? ແມ່ນແຫຼະ. ຕອນເຮົາບໍ່ທັນເຈັບຫັ້ນເດ້ ປີຊືດນີ້ບໍ່ ຕອນເຮົາບໍ່ທັນເຈັບຫັ້ນເດ້ ເຮົາໄດ້ເສົາມານີ້ແຫຼະ ພໍດີໄດ້ທິດໜຶ່ງເຮົາກໍເປັນໄຂ້ເລີຍແຫຼະ ເພາະມັນມາແຕ່ຮັບຈ້າງ ຈ້າງໝູ່ ເຊື່ອໝູ່ເລີຍໃຫ້. ອໍ ອັນໄມ້ອັນນີ້ນັ້ນໄດ້ເງິນຮັບຈ້າງຊັ້ນບໍ່? ໂດຍ. ຮັບຈ້າງຫຍັງອັນນີ້ນະ? ຮັບຈ້າງຂົນໄມ້ໃຫ້ເຂົາ. ຂຸດໄມ້? ຂົນໄມ້. ຂົນໄມ້. ໂດຍ. ໂອ້ ເຂົາເຮັດເຮືອນເດ້. ຂົນໄມ້ເຮັດເຮືອນ. ໂດຍ. ກໍເລີຍອັນໄດ້ເງິນເທົ່າໃດເກາະບາດນີ້? ຖືກຈະ 2 ລ້ານ 8 ຖືກຈະ 3 ລ້ານຫັ້ນແຫຼະນີ້ນະ. ກໍເລີຍສັ່ງເສົານີ້ມາໄວ້. ໂດຍ. ຈັກຕົ້ນກໍນີ້? ຫົກ. ຫົກຕົ້ນ. ໂດຍ. ອໍ ຊິເຮັດເຮືອນຫົກຕົ້ນຊັ້ນບໍ່? ໂດຍ. ຫົກ ຊ່ຳຄືເຈົ້າຢູ່ຕອນນີ້ແຫຼະເນາະ. ແມ່ນແຫຼະ. ຄັນວ່າຫົກກໍ ຄັນວ່າເຮົາເຮັດຫ້ອງລະ 3 ແມັດຈັ່ງຊີ້ກໍຍືດໆນີ້ ຈັ່ງໃດກໍໃຫຍ່ຢູ່ເນາະ. ໂດຍ. ອັນພວກນີ້ໄດ້ໃຊ້ໄມ້ເສັ້ນບໍ່? ໄມ້ເສັ້ນອັນນີ້. ມີຈັກເສັ້ນນີ້? 12. 12 ເສັ້ນ. ໂດຍ. ໂອ້ ມີແຕ່ຊ່ຳນີ້ແຫຼະເນາະ. ໂດຍ ມີແຕ່ຊ່ຳນີ້. ພີ່ນ້ອງເອີຍ ເອົາ ດີແລ້ວເນາະ ຕອນນີ້ກໍສຸຂະພາບຮ່າງກາຍກໍແຂງແຮງຢູ່ເນາະ. ໂດຍ. ບໍ່ໄດ້ເຂົ້າມາແຕ່ເຫິງເລີຍ ທາງທີມງານຫັ້ນແຫຼະພີ່ນ້ອງເອີຍ ເພາະວ່າພີ່ນ້ອງ FC ກໍຄອມເມັນມາ ກໍໄດ້ເຫັນ ກໍໄດ້ເຂົ້າມາເບິ່ງ ມາຢ້ຽມມາຢາມ. ອັນທາງພໍ່ຕູ້ແມ່ຕູ້ເດ້ຊະ ນ້ອງອັນນັ້ນເດ້ຊະ ນ້ອງແລວໄດ້ເປັນຈັ່ງໃດດຽວນີ້? ເພິ່ນກໍສະບາຍດີຢູ່. ເພິ່ນກໍມາແຕ່ຮຽນ. ນ້ອງແລວກໍຍັງຮຽນຢູ່ບໍ່ຊຸມື້ນີ້ກະ? ໂດຍ. ລາວໄປຮຽນຢູ່ໃສນະ? ຢູ່ບ້ານອາໄລນີ້ແຫຼະ. ເຂົາໄປຮຽນຢູ່ບ້ານອັນອາໄລນີ້ບໍ່? ໂດຍ. ແລ້ວກໍຍັງຕັ້ງໃຈຮ່ຳໃຈຮຽນຢູ່ເນາະ. ໂດຍ. ເປັນອັນລູກກຳພ້າເດ້ເນາະ. ໂດຍ. ລູກກຳພ້າ ບໍ່ ອັນພໍ່ແມ່ບໍ່ມີເນາະ. ໂດຍ. ຢູ່ກັບອັນນ່າທາງພໍ່ເຖົ້າແມ່ເຖົ້າ ເນາະ ພີ່ນ້ອງ. ອັນນ່າເດີ່ນອັນນີ້ກໍຂອງເຈົ້າບໍ່ ສາວນ້ຳ? ເດີ່ນອັນນີ້ນະ ເດີ່ນດິນໝ່ອງຈະປູກເຮືອນຢູ່ນີ້ນະ. ເດີ່ນອັນນີ້ເຊີ ເດີ່ນຂະເຈົ້າ ແຕ່ຂະເຈົ້າບອກວ່າເຈົ້າຢ່າຕັ້ງເຮືອນ ເຈົ້າຕັ້ງໂລດ ແຕ່ເຮົານີ້ແຫຼະມັນບໍ່ທັນ. ຊື້ຂາຍເຂົາບໍ່ໃຫ້ຊື້ຂາຍ ແຕ່ຢູ່ນີ້ກໍໃຫ້ຢູ່ຕະຫຼອດ. ດິນໃຜອັນນີ້ນະ? ດິນແຖວບ້ານນີ້ແຫຼະ ດິນພໍ່ໜົງ. ແບບວ່າ ແຕ່ວ່າບໍ່ໄດ້ແມ່ນດິນຂອງຊຸມເຈົ້າແທ້ເນາະ? ແມ່ນແຫຼະ. ບັດນີ້ຖ້າວ່າມີການປຸກສ້າງບ້ານເຮືອນຊານ ຄືຊຸມເຈົ້າຊິເຮັດຈັ່ງຊີ້ ກໍເພິ່ນໃຫ້ເຮັດຊັ້ນບໍ່? ໃຫ້ເຮັດ ເພິ່ນບໍ່ໄດ້ເວົ້າຫຍັງດອກ. ເພິ່ນບອກແລ້ວເດ້ ຄະແນນວ່າເຮົາໄດ້ ເພິ່ນເວົ້າ ໃຫ້ຊຸມເຈົ້າໄດ້ໄມ້ໄດ້ຕອກແລ້ວເຮັດໂລດ ເພິ່ນເວົ້າ. ດິນນີ້ເພິ່ນໃຫ້ປຸກໃຫ້ພາກັນໃຫ້ຢູ່ເລີຍ. ໂດຍ. ຮອດລູກເຮົາເລີຍ ຮອດລູກຮອດຫຼານພຸ້ນແຫຼະ ເພິ່ນເວົ້າ. ພາກັນປຸກຢູ່ນັ້ນເລີຍເນາະ. ໂດຍ. ໂອ້ ເພິ່ນວ່າຊື້ຂາຍ ເຂົາບໍ່ໃຫ້ຂາຍ ເຂົາເວົ້າ. ໂອ້ ບໍ່ໄດ້ແລ້ວເນາະ. ແມ່ນແຫຼະ. ເພິ່ນວ່າເຮັດເຮືອນເຮັດຊານໃຫ້ເຮັດ ເພິ່ນວ່າໃຫ້ຢູ່ ເພິ່ນບໍ່ໄດ້ເວົ້າຫຍັງດອກ ເພິ່ນເວົ້າ. ກວ້າງຮອດພີ້ບໍ່ ແມ່ນນີ້ບໍ່? ແມ່ນແຫຼະ. ເນາະ ແມ່ນຫຍັງຊະ ອັນ ສ້າງຫຍັງຊະອັນນັ້ນນະ? ລົກໄກ່. ບໍ່ ອັນນັ້ນຜູ້ໃດ? ຫັ້ນນະ ເພາະມັນເຮັດຫ້ອງນ້ຳແຫຼະ. ຫ້ອງນ້ຳເຈົ້າບໍ່? ໂດຍ. ໂອ້ຍ ເອົາຊະ ໄປຍ່າງໄປເບິ່ງກ່ອນຊະ. ຫ້ອງນ້ຳມັນຍັງຄືເກິ່ງເປິງແນວນັ້ນຫັ້ນນະ. ມັນບໍ່ທັນໄດ້ ເພິ່ນໄດ້ເຮັດ ເພິ່ນກໍເລີຍແອ່ນອັນນີ້ ຢ້ານງົວຄວາຍເຂົາມາຊົນ. ເພິ່ນຕິດແມ່ນຊື່ ໆ. ເອົາມາຝັ່ງນີ້ກໍໄດ້ຊະນະ. ໃຊ້ງານໄດ້ແລ້ວບໍ່ນີ້? ບໍ່ ຍັງບໍ່ທັນໄດ້ຖ່າຍ. ເອົ້າ ມັນກໍຊ່ຳນັ້ນແລ້ວນີ້ ຜ້າແອ້ມນີ້ກໍຢູ່ໄດ້ເດ້ນີ້. ໂດຍ. ໃຊ້ງານໄດ້ເດ້ນີ້. ຫ້ອງນ້ຳຂອງຊຸມເຈົ້າເອງອັນນີ້ເນາະ. ໂດຍ. ຄືບໍ່ຫາຜ້າມາແອ້ມແດ່ຊັ້ນນະ? ເພິ່ນບໍ່ມີເວລາໄປຫາ ເພິ່ນຍັງເຮັດວຽກຢູ່ດຽວນີ້. ກິນແລ້ວເຮັດໄຮ່ເຮັດສວນ ກະເພິ່ນໄດ້ຮັບຈ້າງອີກ ເພາະວ່າຊິຊື້ເຂົ້າກິນ. ຜ້າກະຈາດນີ້ມາອ້ອມນີ້ເນາະ ພໍໄດ້ມາ ນີ້ແຫຼະ ນີ້ເຂົ້າຫ້ອງນ້ຳຫ້ອງໃນ. ອັນນີ້ຫ້ອງນ້ຳນີ້ກໍເຮັດເອງບໍ່? ເພິ່ນເຮັດເອງ. ອັນຜົວເຈົ້ານີ້ບໍ່ເຮັດ? ໂດຍ. ໂອ້ ເກັ່ງເດ້ລາວກໍເນາະ ເຮັດຫ້ອງນ້ຳໄດ້. ໂອ້ ບໍ່ແລ່ນເຂົ້າປ່າເຂົ້າດອນເນາະ. ໂດຍ. ໂອ້ ໝາກມ່ວງກໍຊະວ່າລົກອັນນີ້ເນາະ. ໂດຍ. ອັນຢູ່ເຮືອນເຈົ້າບໍ່ ໝາກມ່ວງກົກນີ້ກະ? ໝາກມ່ວງກໍໝາກມ່ວງເຂົາຫັ້ນແຫຼະ. ເອົາ ແຕ່ວ່າມັນກໍຢູ່ໃນເຂດດິນເຮືອນເຈົ້ານີ້ແຫຼະເນາະ. ໂດຍ. ກິນເພິ່ນກໍບໍ່ໄດ້ເວົ້າຫຍັງດອກ ກິນແລ້ວກໍບອກ. ເພິ່ນກໍບໍ່ໄດ້ຮ້າຍ ເພິ່ນວ່າກິນໂລດ. ຈັ່ງຊິກິນເນາະ. ໂດຍ. ຫ້ອງນ້ຳເນາະ ນີ້ກໍ ເຂົ້ານ້ຳຊ້ຳປານີ້ກໍ ອັນມີແຕ່ຊື້ເປັນເຂົ້າໂລກະປ໋ອງຊະບໍ່ ສະນ້ຳຊຸມື້ນີ້? ໂດຍ ມີແຕ່ຊື້ເອົາແຫຼະ. ເພິ່ນຮັບຈ້າງໄດ້ ເພິ່ນກໍຊື້. ກໍຍັງຢູ່ນຳກັນສີ່ຄົນຄືເກົ່າລະວ່າ? ໂດຍ. ສີ່ຄົນແຫຼະ. ຮັກແພງກັນຄືເກົ່າແຫຼະເນາະ. ໂດຍ. ເບິ່ງແຍງກັນຫັ້ນແຫຼະ. ເວົ້າມາແຕ່ເຫິງນີ້ ຈຳໄດ້ບໍ່? ຈຳໄດ້. ຊື່ຫຍັງເອົາ? ຊື່ບໍ່ຕຽງ. ແໝ ບໍ່ແມ່ນ. ບໍ່ແມ່ນເນາະ. ຈັກແລ້ວ ຢ່າຫຼົງແລ້ວ. ຮະ? ຈຳຊື່ບໍ່ໄດ້ແລ້ວນີ້ເນາະ. ບໍ່ສຽງເນາະ. ແມ່ນແລ້ວເນາະ. ບໍ່ສຽງ ມັນກໍນານແລ້ວເນາະ ບໍ່ຕິດອກ. ໂອ້ ເພາະວ່າເຫິງເດ້ ບໍ່ໄດ້ເຂົ້າມາຫາ. ມັນຮອດເປັນປີແລ້ວເນາະ. ໂອ້ຍ ປີແລ້ວ ປີປາຍແລ້ວ. ຈົນລືມແຫຼະ. ແຕ່ວ່າດີ ແຕ່ວ່າຂຶ້ນມານີ້ ເຂົາເຈົ້າແປນເບິດແຫຼະ ທາງຂຶ້ນມາເນາະ. ໂດຍ. ອັນນັ້ນລົດພອດ ເຂົາພອດໝົດ. ທາງຂຶ້ນມາກໍໂລ່ງກວ້າງຂວາງເນາະ. ແປນແລ້ວ ຍາມນີ້ເຂົາກໍກົດໝົດແລ້ວ ມັນຕົ້ນຕາມທາງນັ້ນເດ້. ອໍ ຄັກຢູ່ແບບນີ້ວະ. ແຕ່ເຮົາມາແຕ່ກ່ອນພຸ້ນມັນຢາກຮົກເນາະ. ຮົກ ຮົກມັນຕົ້ນນີ້ ຮົກຫຍ້ານີ້. ເນາະ ໄປພຸ້ນລະ ຍ່າງໄປພຸ້ນກ່ອນກໍໄດ້ຊະເນາະ ບັດນີ້ພີ່ນ້ອງ. ອັນນີ້ລົດຈັກໃຜຊະນີ້ເນາະ? ລົດຈັກ ລົດຈັກອັນນັ້ນເກົ່າຫັ້ນແຫຼະ. ລົດຈັກຜົວເຈົ້ານີ້ບໍ່? ໂດຍ. ຂີ່ໄດ້ຢູ່ລະວ່າ? ຂີ່ໄດ້ຢູ່ ນີ້ແຫຼະໃຊ້ໄປເຮັດວຽກເຮັດງານ. ໂອ້ ຄັນນີ້ເດ້ເນາະ. ໂດຍ. ພໍໄດ້ຂີ່ໄປເຮັດວຽກເຮັດງານ. ໂດຍ. ໂອ້ ລົດເວັບລາວເດ້ ເວັບສະໄໝແຕ່ກ່ອນເດ້ນີ້ ທົນເດ້ນີ້. ເວລາໄປເຮັດວຽກນີ້ຂີ່ຊ້ອນທ້າຍກັນໄປນີ້ບໍ່? ໂດຍ. ໂອ້ ຊ້ອນທ້າຍເນາະ. ເຈົ້າກໍຂັບໄດ້ຢູ່ບໍ່ ສຳລັບລົດ? ບໍ່ເປັນ. ມີແຕ່ທາງອ້າຍເພິ່ນພຸ້ນແຫຼະເນາະ. ໂດຍ. ຂັບ. ເຂົາໃຫ້ຂັບເສຍແລ້ວ ເຮົາມີແຕ່ຍ່າງຕີນນີ້ແຫຼະ. ໄກຢູ່ບໍ່ ອັນໝ່ອງໄປເຮັດວຽກ ອັນສວນໄຮ່ນະ? ບໍ່ ບໍ່ໄດ້ໄກປານໃດ. ໄປທາງໃດ ບ້ານໃດນະ? ນີ້ທາງເທິງນີ້. ເທິງນີ້ຂຶ້ນໄປທາງບ້ານອາໄລນີ້ບໍ່? ບໍ່ຮອດບ້ານອາໄລ ຂຶ້ນໄປເທິງບ້ານເຮົານີ້ກໍຮອດແລ້ວແຫຼະ. ອໍ ສະແດງວ່າບໍ່ໄກປານໃດເນາະ. ປະມານຫຼັກໜຶ່ງຫັ້ນແຫຼະ. ບໍ່ໄກ. ຖືວ່າບໍ່ໄກປານໃດເນາະ. ໂດຍ. ແຮ່ງໄກເສຍແລ້ວ ເຮົາກໍໄປກໍບໍ່ຮູ້ໄປແຫຼະ. ໂດຍ ໂດຍ. ນັ້ນແຫຼະ ພໍໄດ້ຂີ່ໄປເຮັດວຽກເຮັດງານເນາະ. ໂດຍ. ນີ້ກໍເປັນພື້ນເປັນດົວເນາະ. ໂດຍ. ກະຈົງກະຈາດ. ຮ້ອນ ຮ້ອນ ຮ້ອນເນາະ. ຮ້ອນອ້າວ. ໂພດວ່າປວກເນາະ. ປວກຫຼາຍ. ໄປເບິດເລີຍ. ນີ້ເດີ ອັນນີ້ເນາະ. ໂດຍ. ເອົາ ສາວນ້ຳ ມີແຕ່ວ່າພຸ້ນແຫຼະ ໄປລົດບໍ່ຊຽງພຸ້ນແຫຼະ ອັນບໍ່ໄດ້ຊື້ຫຍັງມາ ມີແຕ່ແນວຂະໜົມແຫຼະ ຝາກລູກເດີ. ໂດຍ. ໄປ ມາພີ້ກໍໄດ້. ໂອ້ ໝາກໝີ່ຫຍັງຄືລົກແທ້ນີ້ເນາະ. ໂດຍ. ໝາກໝີ່ ໝາກຂະໜຸນ. ອັນນີ້ໜອງສະບໍ່ ຄືແມ່ນຫຍັງອັນນີ້ນະ? ບໍ່ແມ່ນ ຂຸມບົມ. ຮະ? ຂຸມບົມ. ອັນນີ້ໄດ໋. ໂດຍ. ຂຸມລະເບີດບໍ່? ຈັກແລ້ວ ເຮົາກໍບໍ່ ໜ້າຈະແມ່ນເນາະ. ໂດຍ. ຂຸມລະເບີດສະໄໝສົງຄາມໂລກຄັ້ງທີສອງ ອອກເປັນຂຸມເປັນບໍ່ແບບຊີ້ນີ້. ນີ້ແຫຼະ ນ້ຳນີ້ກໍຍັງໃຊ້ຢູ່ນີ້ຄືເກົ່າຢູ່ເນາະ. ໂດຍ. ຊັກເສື້ອຜ້າໜ້າແພ ອາບນ້ຳອາບໃນ. ເອົາ ມາເອົາອັນນີ້ກ່ອນ ເອົາຂະໜົມໄປໃຫ້ລູກເຈົ້າ. ສອງຄົນໄດ້ລູກເຈົ້າເນາະ. ໂດຍ. ເອົາ ເບິ່ງກ່ອນພີ່ນ້ອງ ຂະໜົມແລ້ວ ບໍ່ຊຽງກໍບໍ່ໄດ້ນີ້ຄັບ. ເອົາ ເອົານ້ຳມາ ຂະໜົມເດີ. ໂດຍ ຈ້າ. ເອົາໃຫ້ທາງລູກເຈົ້າ ແລ້ວກະອັນນີ້ບໍ່ຊຽງມອບເງິນໃຫ້ ແລ້ວແຕ່ຊິຊື້ເນາະ. ໂດຍ. ນ້ຳໃຈເລັກໆນ້ອຍໆເດີ. ໂດຍ ຈ້າ. ອາດຈະບໍ່ຫຼາຍ ແຕ່ວ່າມັນກະພໍໄດ້ຊື້ເກືອ ປາແດກ ແປ້ງນົວເນາະ. ໂດຍ. ໄດ້ເລີຍ. ເອົ້າ ມີແຕ່ວ່າມື້ໜ້າມື້ໃນມີໂອກາດ ດຽວບໍ່ຊຽງເຂົ້າມາຢ້ຽມຢາມໃໝ່ເດີ. ໂດຍ. ໂດຍ ເອົ້າ ສະບາຍດີເນາະ. ເຈົ້າ ສະບາຍດີ ຂໍໃຫ້ເພິ່ນຢູ່ດີມີແຮງເດີ. ໂດຍ ເອົາ ສູ້ໆເນາະ ດີແລ້ວບັດນີ້ເນາະ ແຂງແຮງແລ້ວ. ໄປ ເມືອເດີກໍໄດ້ບັດນີ້ເນາະ ດຽວຊິເດີນທາງກ່ອນບັດນີ້. ໂພດອີ່ຫຼີເນາະ ມີກະ ບໍ່ສຸກແລ້ວບໍ່ນີ້ເນາະ. ຫາກະແກ່ໜ້ອຍເນາະ. ໄປ ເອົາລະພີ່ນ້ອງເນາະ ມາຢ້ຽມມາຢາມ ມາອັບເດດໃນຮອບ 1 ປີເຕັມໆເລີຍແຫຼະພີ່ນ້ອງເນາະ ເຂດຂອງທາງສາວນ້ຳເນາະ. ບໍ່ແມ່ນສາວນ້ຳບ້ານເຊເດ້ພີ່ນ້ອງເນາະ ນີ້ສາວນ້ຳແຕ່ກ່ອນນີ້ລາວປ່ວຍ ຊຸມື້ນີ້ກະແຂງແຮງດີແລ້ວເນາະ. ປະຄັບປະຄອງກັນໄປ ບາດນີ້ຫາຢູ່ຫາກິນເນາະ. ໄປ ຕາມນັ້ນແຫຼະພີ່ນ້ອງເນາະ ມາຮັບມາຊົມເບິ່ງນຳກັນເນາະ. ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມ ດຽວພົບພໍ້ກັນໃນຄລິບໜ້າ ເດີນທາງໄປຕໍ່ອີກກ່ອນເນາະພີ່ນ້ອງເນາະ. ເອົາ ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງຫຼາຍໆເລີຍພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.